ເຮີ້ຍ ເສົ້າໃຈເດ້. ມີເງິນໃນຖົງແຄ່ 10,000 ກີບ ຊິຫາຊື້ຫຍັງກິນໄດ້ແດ່? ຖ້າໃຜຍັງຄິດບໍ່ອອກ ໃຫ້ເບິ່ງຄລິບນີ້ກັນເລີຍ. 10,000 ກີບມາຮ້ານນີ້ຖືວ່າຄຸ້ມຄ່າ. ມາຮ້ານເຂົ້າຈີ່ປີ້ງຮ້ານນີ້ກໍຖືວ່າຈຸກໄດ້ຄືກັນ. 10,000 ກີບຊື້ໄດ້ຕັ້ງສອງໄມ້ພຸ້ນ. ມີທັງລົດຊາດເຜັດເຄັມ, ລົດຈັດຈ້ານມີກິ່ນຫອມຂອງປາແດກ ແລະ ລົດຊາດດັ້ງເດີມແບບທຳມະດາ ທີ່ຄົນບໍ່ມັກເຜັດ ແລະ ເດັກນ້ອຍສາມາດກິນໄດ້. ເຜັດ ໃສ່ນ້ຳປາແດກ ແລ້ວກໍມີບັກເຜັດ. ໃຜມັກລົດຈັດຈ້ານກໍໂຕນີ້ເລີຍ. ແລ້ວກໍໂຕນີ້ສຳລັບເດັກນ້ອຍ ກິນສອງໄມ້ຈຸກເລີຍ ໃຫຍ່ແຮງ 5,000 ກີບ. ຊື້ໄດ້ຈັ່ງໃດເສດຖະກິດຢ່າງນີ້ ຂາຍໄດ້ຈັ່ງໃດເສດຖະກິດແບບຊີ້ 5,000 ກີບ. ແຕ່ຢູ່ນີ້ຂາຍໄດ້ເດີ ມາອຸດໜູນກັນໄດ້ ແມ່ຄ້າ ໜ້າວັດຈອມເພັດເລີຍພີ່ນ້ອງ. ສ່ວນຮ້ານເພິ່ນກໍຫາໄດ້ບໍ່ຍາກ, ພິກັດຂອງຮ້ານກໍຫາໄດ້ແບບງ່າຍໆ. ໃຜທີ່ຮູ້ຈັກບ້ານຈອມເພັດ ເມືອງສີສັດຕະນາກ ຢູ່ຂອບເຂດລະແວກສວນມອນ ກໍສາມາດໄປຊອກຫາ ແລະ ອຸດໜູນກັນໄດ້. ແມ່ຄ້າກໍໃຈດີໆ, ລູກຄ້າໃດທີ່ຊື້ຈຳນວນຫຼາຍ ແມ່ຄ້າທັງແຈກທັງແຖມທັງຫຼຸດໃຫ້ເລີຍ ແບບເປັນກັນເອງໂຄດໆ. ໃຜໄປຊ້າບອກວ່າອົດ ເພາະວ່າຮ້ານຂອງເພິ່ນເປີດແຄ່ຕອນແລງເທົ່ານັ້ນ ແລະ ຮ້ານເພິ່ນກໍຈະເປີດແຄ່ວັນຈັນເຖິງວັນສຸກ, ວັນເສົາ ແລະ ອາທິດພັກເດີຈ້າ. ມາອຸດໜູນກັນໄດ້ເດີກັບຮ້ານນີ້ ຂອງດີທີ່ລຸງຕົງເຕັງຕ້ອງບອກຕໍ່. ທັງແຊບທັງຖືກແບບຊີ້ ລຸງຕົງເຕັງຍິນດີຣີວິວໃຫ້ແບບບໍ່ຄິດເງິນເດີພີ່ນ້ອງ. ໃຜກະເພາະນ້ອຍພຸງນ້ອຍ ກິນສອງໄມ້ກໍຈຸກແລ້ວ ລາຄາ 5,000 ກີບ. ປີ້ງເຂົ້າໄມ້ໜຶ່ງ 5,000 ກີບ ໂຄດແຊບເລີຍ. ມາອຸດໜູນໄດ້ເດີ ຢູ່ໜ້າວັດຈອມເພັດ.